ສະບາຍດີສູ່ຜູ້ສູ່ຄົນ ມາພົບກັບຊ່ອງພາກອນໄອຕິມແຊບຄືເກົ່າເດີພີ່ນ້ອງເດີ. ມື້ນີ້ເປັນລາຍການຊ່ອງຫຼັກຂອງພາກອນໄອຕິມແຊບເນາະ, ນັ້ນກໍຄືການກຽມກະແລັມ ຫຼືວ່າໄອສະຄຣີມ ເພື່ອໃຫ້ລູກຄ້າເອົາໄປເລຂາຍຕາມສະຖານທີ່ຕ່າງໆ. ມາລຸ້ນນຳກັນເລີຍວ່າມື້ນີ້ລູກຄ້າເພິ່ນເອົາລົດໃດແດ່, ມາເບິ່ງນຳກັນເລີຍພີ່ນ້ອງ. ນີ້ພີ່ນ້ອງ ໄອສະຄຣີມເນາະ ທີ່ກະກຽມໃຫ້ລູກຄ້າໃນມື້ນີ້. ນີ້ ມື້ນີ້ລູກຄ້າເພິ່ນກະເອົາຢູ່ສາມລົດສາມສີເດີພີ່ນ້ອງເດີ. ນີ້ກະຊິມີຢູ່ລົດສະຕຣໍເບີຣີ ແລ້ວກະຊິມີລົດກະທິສົດເນາະ. ຢູ່ທາງຂອບມັນນີ້ກະເປັນລົດຊັອກໂກແລັດເດີພີ່ນ້ອງເດີ. ບ້ານພາກອນໄອຕິມແຊບຈັດໃຫ້ແບບງາມໆເລີຍພີ່ນ້ອງ. ນີ້ ໄອສະຄຣີມນີ້ເປັນໄອສະຄຣີມທີ່ບ້ານພາກອນຜະລິດເອງເນາະ, ແບບ ເອີ້ນວ່າແບບໂບລານເດີພີ່ນ້ອງເດີ. ຍັງໃຊ້ເຄື່ອງແບບປັ່ນແບບປະຖົມປະຖານຢູ່ເນາະ, ຍັງບໍ່ແມ່ນແບບໃຊ້ເຄື່ອງແບບອຸດສາຫະກຳເນາະ ທີ່ທັນສະໄໝນະ. ຂັ້ນຕອນການຜະລິດ ຫຼືວ່າການສົມແປ້ງຕີແປ້ງແມ່ນໃຊ້ຄົນທັງເບິດເດີພີ່ນ້ອງເດີ, ແມ່ນຕີດ້ວຍມືທັງເບິດເນາະ. ນີ້ ຈັດໃຫ້ງາມໆເລີຍ. ລູກຄ້ານີ້ເພິ່ນກະເອົານຳທຸກມື້ເດີພີ່ນ້ອງເດີ. ເພິ່ນຈະໄປເລຂາຍຕາມສະຖານທີ່ຕ່າງໆເນາະ. ເພິ່ນໃຊ້ເປັນຊາເລັງເນາະ ຫຼືວ່າລົດພ່ວງຂ້າງນັ້ນເນາະ ໄປເລາະຂາຍຕາມສະຖານທີ່ຕ່າງໆ. ຖ້າຫາກວ່າລູກຄ້າທ່ານໃດສົນໃຈຢາກເອົາໄປຂາຍເນາະ ຫຼືວ່າຢາກເອົາໄປຮັບໃຊ້ໃນງານຂຶ້ນເຮືອນໃໝ່, ງານບວດຕ່າງໆ ກະບ້ານພາກອນໄອຕິມແຊບກະຮັບເດີພີ່ນ້ອງເດີ. ຖ້າວ່າສົນໃຈຢາກເອົາໄປຂາຍ ກະລູກຄ້າມີພຽງຊາເລັງພ່ວງຂ້າງເນາະ ກະມາຮັບນຳພາກອນເນາະ ກະລົມລາຍລະອຽດເນາະ. ສ່ວນອຸປະກອນຕ່າງໆແມ່ນພາກອນໄອຕິມແຊບຮັບເນາະ, ໂດຍສະເພາະແມ່ນຖັງເດດນີ້ເນາະ, ຖັງສະແຕນເດດເນາະ, ເປັນບ່ວງຕັກກະແລັມຕ່າງໆເນາະ. ໝາຍຄວາມວ່າລູກຄ້າມີແຕ່ລົດຊາເລັງ ຫຼືວ່າລົດພ່ວງຂ້າງມາຮັບເອົາໃນແຕ່ລະມື້ ກະຖືວ່າມາຮັບເອົາໄປໄດ້ເລີຍເນາະ. ຖືວ່າການຂາຍນີ້ແມ່ນຂາຍເບິດແລ້ວຈັ່ງໄລ່ລຽງກັນຄືນເນາະພີ່ນ້ອງເນາະ. ອັນນີ້ແມ່ນບ້ານພາກອນໄອຕິມແຊບເດີພີ່ນ້ອງເດີ. ໃຜສົນໃຈກະສອບຖາມຕາມເບີໂທ 55444774 ເດີພີ່ນ້ອງເດີ. ມີພ້ອມສົ່ງທຸກເວລາ ທຸກໆທ່ານ. ງາມໆແບບຊີ້ເລີຍພີ່ນ້ອງ. ພິເສດລົດຊາດເດີພີ່ນ້ອງເດີ. ຮັບຮອງວ່າແຊບອີ່ຫຼີ. ນີ້ ຕໍ່ໄປກະມີແຕ່ລໍຖ້າລູກຄ້າມາຮັບເອົາເດີທຸກໆທ່ານ. ນີ້ຊິຖ່າຍເບິ່ງຄັກໆ ເນື້ອກະແລັມງາມນຽນພີ່ນ້ອງ ນົມ ໄອສະຄຣີມພີ່ນ້ອງ. ນີ້ ເນື້ອນຽນນຸ້ມ ແຊບເດີພີ່ນ້ອງເດີ. ນີ້ ເຖິງເວລາລູກຄ້າເພິ່ນກະມາຮັບເອົາທັນທີເລີຍເນາະພີ່ນ້ອງເນາະ. ນີ້ ພາກອນໄອຕິມແຊບກະຈັດໃຫ້ເນາະ, ຂົນຂຶ້ນຊາເລັງໃຫ້ລູກຄ້າຢ່າງໄວວາເນາະ. ນີ້ລູກຄ້າເພິ່ນກະຈັດແຈງເນາະ, ຈັດແຈງເບິ່ງ ເຊັກເບິ່ງຕາມທີ່ເພິ່ນສັ່ງນີ້ ວ່າເພິ່ນສັ່ງນີ້ໄດ້ຕາມທີ່ເພິ່ນສັ່ງບໍ່. ລູກຄ້າເພິ່ນກະເຊັກເບິ່ງອີກເນາະ ເພື່ອຄວາມແນ່ໃຈ. ລູກຄ້າກະ ໂອ້ ໄດ້ຕາມສັ່ງແທ້ເນາະ. ນີ້ ລູກຄ້າເພິ່ນກະຊິກະກຽມອອກໄປເດຂາຍຕາມສະຖານທີ່ຕ່າງໆເດີພີ່ນ້ອງເດີ. ນີ້ຖ້າວ່າໃຜສົນໃຈກະຄືທີ່ໄດ້ເວົ້າໃນກ່ອນໜ້ານັ້ນແລ້ວເນາະ ກະລູກຄ້າມີພຽງແຕ່ຊາເລັງພ່ວງຂ້າງເນາະ ກະສາມາດມາຮັບເອົານຳພາກອນໄປຂາຍໄດ້ເນາະ. ນີ້ກະປະມານນີ້ເນາະ ທຸກໆທ່ານ ເພາະວ່າແຕ່ລະເຊົ້າແຕ່ລະມື້ເນາະ ລູກຄ້າເພິ່ນກະມາເອົາ ມາຮັບເອົາໄປເດຂາຍຕາມສະຖານທີ່ຕ່າງໆເນາະ. ນີ້ລູກຄ້າເພິ່ນກະຊິອອກໄປແລ້ວພີ່ນ້ອງ. ຂອບໃຈເດີທຸກໆທ່ານເດີ ທີ່ເຂົ້າມາຢ້ຽມຊົມ ທີ່ເຂົ້າມາຄອມເມັນເນາະ. ກໍຂໍທຸກທ່ານມີແຕ່ຄວາມສຸກຄວາມຈະເລີນເນາະ. ຝາກກົດໄລກົດແຊກົດຕິດຕາມໃຫ້ຊ່ອງພາກອນໄອຕິມແຊບແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປເລື້ອຍໆເນາະ. ນີ້ຂໍໃຫ້ຊື້ໄດ້ຂາຍໝານເດີ ລູກຄ້າເພິ່ນ ໃຫ້ເບິດໆໆເດີ. ບາຍບາຍ ເຈີກັນຄລິບໜ້າເດີ.